ຂະເໝນອັດຄລິບດ່າຄົນໄທ ບອກວ່າຂະເໝນບໍ່ແມ່ນຄົນສ້າງບັນຫາ, ຂະເໝນບໍ່ໄດ້ເຂົ້າມາເພື່ອຂໍເຂົ້າຄົນໄທກິນ, ຂະເໝນບໍ່ໄດ້ມາສ້າງບັນຫາ, ມີແຕ່ຄົນໄທນັ້ນແຫຼະມາສ້າງບັນຫາ, ມາຕໍ່ວ່າໃຫ້ຄົນຂະເໝນ ວ່າຊັ້ນ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ, ບໍ່ວ່າຈະຢູ່ທັງຝັ່ງລາວ ແລະກະຝັ່ງໄທ. ປັດຈຸບັນນີ້ທຸກຄົນກໍໜ້າຈະຮູ້ໄດ້ເຫັນແລ້ວ, ຄລິບໆນີ້ກຳລັງຖືກແຊກັນເຕັມວ່ອນທາງໂຊຊຽວ, ບໍ່ວ່າຈະຢູ່ທັງຝັ່ງໄທ ແລະກະຝັ່ງລາວ. ຄລິບລັກສະນະແບບນີ້ເກີດຂຶ້ນຕະຫຼອດ. ຄົນລາວເຮົາກະເຄີຍອັດຄລິບດ່າຄົນໄທ ຄືກັນກັບບຸກຄົນຂະເໝນທ່ານນີ້ເຊັ່ນດຽວກັນ. ບໍ່ເກີນ 3 ວັນ ຕຳຫຼວດຈັບສົ່ງກັບລາວເປັນທີ່ຮຽບຮ້ອຍແລ້ວ, ຜູ້ຍິງລາວຄົນນັ້ນເນາະ. ແລະຜ່ານໄປບໍ່ກີ່ເທົ່າໃດວັນ, ມີຊາຍຂະເໝນຄົນນີ້ ດ້ວຍຄວາມອັດອັ້ນຕັນໃຈ, ໜ້າຈະມີຄົນໄທຫຼືບໍ່ ບາງຄົນບາງກຸ່ມ ໄປຄອມເມັນ ຫຼືໄປອັດຄລິບຕໍ່ວ່າຕໍ່ຂານ, ເວົ້າໃຫ້ຄົນຂະເໝນວ່າຄົນຂະເໝນເປັນໂຕເຈົ້າບັນຫາ, ເປັນຄົນນຳບັນຫາເຂົ້າມາຕ່າງໆນານາ. ຂະເໝນຄົນນີ້ອັດອັ້ນຕັນໃຈ ກໍເລີຍອັດຄລິບເຂົ້າໄປ, ຕູເຂົ້າມາທຳງານໃຫ້ພວກມຶງ, ຊ່ວຍພວກມຶງຫາເງິນ, ຊ່ວຍພວກມຶງກໍ່ສົງກໍ່ສ້າງ, ບໍ່ແມ່ນວ່າຈະມາຂໍເຂົ້າພວກເຈົ້າກິນລ້າໆ, ຄວາມໝາຍຂອງລາວນະ. ແລ້ວຊ້ຳບໍ່ໜຳນະ, ຕູພາລູກນ້ອງຂ້າມມາຝັ່ງໄທນະ, ມາເຮັດວຽກໂດຍສຸດຈະລິດ, ແຕ່ກັບຖືກນາຍໜ້າຄົນໄທບາງຄົນ, ວ່າຊັ້ນເດ, ບາງຄົນ ຕັ້ງແຕ່ປີທີ່ແລ້ວຍັງບໍ່ທັນຈ່າຍຄ່າຈ້າງ, ຍັງບໍ່ທັນຈ່າຍຄ່າໂຕໃຫ້ກໍຍັງມີ. ຕູບໍ່ເຫັນວ່າຊິເວົ້າຫຍັງໃຫ້ປະເທດໄທເລີຍວ່າຊັ້ນ. ແຕ່ເປັນຫຍັງຄົນໄທຈຶ່ງວ່າມາດູໝິ່ນດູຖູກດູແຄນ ວ່າຕູເປັນກຸ່ມຄົນເຈົ້າບັນຫາ, ວ່າຕູເປັນກຸ່ມຄົນທີ່ສ້າງເລື່ອງສ້າງລາວ ແນວນັ້ນແນວນີ້. ຫຼັງຈາກທີ່ຄລິບນີ້ຖືກເຜີຍແຜ່ອອກໄປ, ທ່ານຜູ້ຊົມເອີຍ, ຄົນໄທກໍມາອັດຕອບທັນທີເລີຍວ່າຈັ່ງໃດ? ໃຫ້ໄປເບິ່ງຄລິບນີ້ຈາກໜຸ່ມຂະເໝນຄົນນີ້ສາກ່ອນ, ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ໄປກັນເລີຍ. มึงก็พูดไป พวกกูตัวปัญหานะ กูทำปัญหาอะไรให้มึงอ่ะ กูมาอยู่บ้านมึง กูทำงานให้มึงอ่ะ ทุกวันนี้กูยังทำงานให้พวกมึงอยู่เลยนี่ มึงดูดิ กูทำงานให้พวกมึงอยู่ เออ แล้วเถ้าแก่บางคนยังไม่คิดไม่ชี้ให้ลูกน้องกูเลย กูยังไม่พูดเลย เออ ไม่เคยพูดว่าพวกมึงไม่ดีเลย ไหนอะพวกมึงดีไหนอะ ปีที่แล้วยังไม่ได้คิดบัญชี ยังไม่ได้คิดเงินให้ลูกน้องกูเลย ไอ้ กูอุตส่าห์พาลูกน้องมาทำงานหาเงินให้มึงอะ มึงไม่คิดให้ลูกน้องกูเลยนี่ มึงรู้ป่ะ เออ กูตัวปัญหาตรงไหน กูเนี่ยตัวปัญหาตรงไหน กูเคยไปปล้นมึงไหม เคยขอข้าวมึงกินไหม เอ้ย มึงพูดไป ທຸກຄົນເຫັນແລ້ວຫຼືຍັງ? ຄືລາວໂກດ ລາວຄຽດ ລາວແຄ້ນອີ່ຫຼີເດ້ ລາວອັດຄລິບອອກມາເນາະ. ຫຼັງຈາກທີ່ຄົນໄທໄດ້ເຫັນຄລິບນີ້ວ່າ ຂະເໝນວ່າຕູບໍ່ແມ່ນຄົນເຈົ້າບັນຫາ, ຕູບໍ່ແມ່ນຄົນທີ່ສ້າງບັນຫາ, ຕູມາທຳງານ, ຕູບໍ່ໄດ້ມາຂໍເຂົ້າຄົນໄທກິນ. ແຕ່ຫຼັງຈາກນັ້ນຄົນໄທກໍຕອບກັບວ່າ ແມ່ນ ໂຕບໍ່ໄດ້ມາຂໍເຂົ້າຄົນໄທກິນ, ແຕ່ໂຕເຂົ້າມາຂໍທານກັນທັງປະເທດ. ອັນນີ້ຍອມຮັບ, ຍັງບໍ່ເຫັນຄົນລາວໄປຂໍທານຢູ່ໃນປະເທດໄທ. ແຕ່ວ່າປະເທດຂະເໝນ ທັງໆທີ່ເລື່ອງເສດຖະກິດກໍເໜືອກວ່າລາວ, ພັດທະນາໄປໄກກວ່າລາວ, ແທນທີ່ວ່າ ເຂົາເອີ້ນວ່າການດຳລົງຊີວິດຂອງຄົນຂະເໝນຄົງຈະຢູ່ເຢັນເປັນສຸກ ແລະ ພໍຢູ່ພໍກິນ. ແຕ່ເປັນຫຍັງຊ່ວງນີ້ເຫັນແຕ່ຄລິບເຈົ້າໜ້າທີ່ໄທໄປໄລ່ຈັບຂໍທານຂະເໝນເຕັມບ້ານເຕັມເມືອງ. ອັນນີ້ຄົນໄທເວົ້າຖືກ, ຂ້ອຍບໍ່ໄດ້ເຂົ້າຂ້າງໄທ. ຄົນໄທເວົ້າຖືກ, ມີຄລິບມີຫຍັງຕ່າງໆເນາະ. ຕຳຫຼວດໄທໄລ່ຈັບຂໍທານຂະເໝນ. ເລື່ອງຂໍທານຂະເໝນເຫັນມາຕັ້ງແຕ່ກ່ອນໂຄວິດພຸ້ນແລ້ວ, ເຫັນມາຫຼາຍສິບປີແລ້ວ, ແຕ່ບໍ່ໄດ້ຮັບການແກ້ໄຂ. ແຕ່ວ່າລ່າສຸດນີ້ ຫຼາຍສຸດຄືເດືອນກ່ອນນີ້, ໂອ້ຍ ໄປນັ່ງເຫັນແຕ່ຄັນວ່າເປັນຂໍທານເຂົ້າໄປແລ້ວເປັນຄົນຂະເໝນ, ເປັນຄົນຂະເໝນຢ່າງດຽວນະ, ບໍ່ແມ່ນຄົນໄທນະ, ຄົນໄທເກືອບບໍ່ມີແລ້ວເນາະ. ເຖິງວ່າຈະເປັນຄົນຂະເໝນ, ເຖິງວ່າຈະເປັນຄົນຊາດໃດກໍຢ່າ ຫຼືຈະເປັນຄົນລາວ, ຖ້າຫາກວ່າເຂົ້າໄປແລ້ວເພື່ອໄປຂໍທົ່ງຂໍທານ ຂໍຄວາມກະລຸນາຄົນໄທໃຫ້ແຈ້ງເຈົ້າໜ້າທີ່ຕຳຫຼວດໂລດ. ມັນບໍ່ແມ່ນແນວທາງທີ່ດີທີ່ຈະໄປຫາເງິນໃນຮູບແບບນັ້ນນະ ທ່ານຜູ້ຊົມເນາະ. ຄັນເຂົ້າໄປແລ້ວເຮັດຖືກຕ້ອງຕາມກົດໝາຍ ໄປຫາວຽກເຮັດງານທຳ ໄປຮັບຈົງຮັບຈ້າງ ເອກະສານບໍ່ມີກໍໄປເຮັດໃຫ້ມັນຖືກຕ້ອງ ໂອເຄ ແນວນັ້ນສະໜັບສະໜູນ. ສຳລັບຂ້ອຍສະໜັບສະໜູນຄົນທີ່ເຮັດຖືກຕ້ອງ, ແຕ່ຖ້າເຮັດບໍ່ຖືກຕ້ອງ ບໍ່ປອງດອງ ຂ້ອຍກໍບໍ່ໄວ້ໜ້າ ບໍ່ວ່າຈະເປັນຄົນຊາດຕົນເອງເຊັ່ນດຽວກັນ ທ່ານຜູ້ຊົມເນາະ. ເຄສນີ້ມັນບໍ່ໄດ້ເປັນເຄສແລກ ບໍ່ໄດ້ເປັນເຄສທຳອິດ. ເລື່ອງລາວລະຫວ່າງປະເທດໄທ ແລະ ກັບປະເທດເພື່ອນບ້ານອ້ອມຂ້າງ ບໍ່ວ່າຈະເປັນລາວ ບໍ່ວ່າຈະເປັນກຳປູເຈຍ ມັນກໍຈະມີເລື່ອງລາວແບບນີ້ແຫຼະ ໂຈມຕີກັນທາງໂຊຊຽວ ໄປໄປມາມາກັນຫຼາຍຄັ້ງຫຼາຍຫົນເນາະ. ແລະ ຄັ້ງນີ້ນີ້ເພິ່ນກໍໜ້າຈະຢູ່ໃນປະເທດໄທແຫຼະ. ຂະເໝນຄົນນີ້ນະ ໜ້າຈະຢູ່ທ່າເຮືອໝ່ອງໃດໝ່ອງໜຶ່ງ ໜ້າຈະເປັນການເຂົ້າມາທຳງານເນາະ ຢູ່ທາງທະເລບໍ ຂຶ້ນເຮືອໄປຫາປູຫາປາ ຫາຫຍັງຕ່າງໆ ໄປເທື່ອລະ 2-3 ເດືອນ ແລ້ວກໍກັບເຂົ້າມາ. ອັນນີ້ເພິ່ນບອກວ່າ ເພິ່ນບໍ່ໄດ້ຮັບຄ່າຈ້າງມາເປັນປີແລ້ວ ແນວນັ້ນແນວນີ້ ນາຍໜ້າຄ້າງຄ່າຈ້າງ. ຖ້າກໍລະນີວ່າມັນມີມູນຄວາມຈິງ ແລະ ຄົນຂະເໝນທ່ານນີ້ເຂົ້າເມືອງມາຢ່າງຖືກຕ້ອງ ແລະ ມີເອກະສານເຮັດວຽກຢ່າງທີ່ຖືກຕ້ອງ ສາມາດໄປແຈ້ງຄວາມນຳເຈົ້າໜ້າທີ່ຕຳຫຼວດໄດ້. ເຈົ້າໜ້າທີ່ຕຳຫຼວດຂອງໄທເຂົາດີຈະຕາຍເກີນໄປ. ເຂົາດີປານຫຍັງນີ້ນະ. ຖ້າເຈົ້າມາຢ່າງຖືກຕ້ອງໃດ ເຈົ້າໄປແຈ້ງໂລດວ່າບໍ່ໄດ້ຮັບຕັ້ງແຕ່ເດືອນໃດຫາເດືອນໃດ ຫຼືປີໜຶ່ງ ເຈົ້າກໍວ່າປີໜຶ່ງ ບໍ່ໄດ້ຮັບຄ່າຈ້າງເທົ່ານັ້ນນີ້ ບໍ່ເກີນ 3 ວັນ ເຈົ້າໜ້າທີ່ເຂົາບຸກໄປຫາໄຕເຮືອເລີຍ ໄປຫາຫົວໜ້າເລີຍ. ບໍ່ຕ້ອງຢ້ານ. ເຊິ່ງປະເທດໄທນີ້ນະ ກົດໝາຍເຂົາບໍ່ຄືກັບກຳປູເຈຍ ບໍ່ຄືກັບກົດໝາຍລາວໃດ. ແຕ່ວ່າຢູ່ໃນກະດາດຫັ້ນ 90 ເປີເຊັນຄືກັນ ຢູ່ໃນກະດາດ, ແຕ່ຮູບແບບການປະຕິບັດ ມັນລ່າຊ້າ, ມັນແບບຄືບໍ່ມີຄວາມຮູ້ຄວາມສາມາດ, ກົງກັນຂ້າມກັບຝັ່ງປະເທດໄທເນາະ. ເຜີໆ ຄັນເຈົ້າປະກາດແນວນີ້ນະ ເຈົ້າໜ້າທີ່ຕຳຫຼວດເຂົາໄປຫາໂຕເຈົ້າໂລດ ເອົາຂໍ້ມູນເພີ່ມເຕີມ ໂດຍທີ່ເຈົ້າບໍ່ຕ້ອງໄປແຈ້ງຄວາມ, ຫາຂໍ້ມູນເພີ່ມເຕີມ ເຈົ້ານາຍຄົນໃດ ເຈົ້າມາເຮັດວຽກແຕ່ມື້ໃດ ຫາເກັບຫຼັກຖານມາ ແລ້ວເຂົາໄປຈັບໃຫ້ ໄປປັບໃໝໃຫ້ ໄປຮຽກຮ້ອງເອົາສິດຂອງພວກເຈົ້າຄືນມາ. ແນວນີ້ໃດປະເທດໄທນະ. ອັນນີ້ນະ ນອກຈາກເຂົາຊິຄຸ້ມຄອງຄົນປະເທດເຂົາແລ້ວ ເຂົາຍັງຄຸ້ມຄອງຄົນຕ່າງປະເທດ. ຖ້າຄົນຕ່າງປະເທດທີ່ຖືກຕ້ອງ ເຂົາກໍຄຸ້ມຄອງ ເຂົາຈັດການຄົນປະເທດຕົນເອງດ້ວຍຊ້ຳໄປ. ມັນແຕກຕ່າງຊະເຫຼືອເກີນຈາກປະເທດເພື່ອນບ້ານ ທ່ານຜູ້ຊົມເນາະ. ອັນນີ້ກໍຄືຄວາມເດືອດຄວາມຮ້ອນຂອງບັນດາປະເທດອ້ອມຂ້າງປະເທດໄທ ໂດຍສະເພາະຄືຊາຍໜຸ່ມຊາວກຳປູເຈຍທ່ານນີ້ອອກມາອັດຄລິບຟາດເດືອດ. ກໍຫວັງວ່າຈະຖືກອົກຖືກໃຈຄົນຂະເໝນ, ແຕ່ຢ່າງໃດກໍຕາມ ຄົນໄທກໍອົດບໍ່ໄຫວ ເຂົ້າມາຊັດ. ຂະເໝນກັບໄທທະເລາະວິວາດກັນ, ຄົນລາວກໍນັ່ງຫົວເຣາະ ນັ່ງມີຮອຍຍິ້ມຊົມ. ໂອ້ຍ ມື້ໃດຊິຕົບຊິຕີກັນຕື່ມເນາະ ທ່ານຜູ້ຊົມເນາະ. ເອົາ ຄລິບນີ້ກໍຝາກຝັງໄວ້ສ່ຳນີ້ລະ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດ ກໍສາມາດສົ່ງມາໃຕ້ຄອມເມັນ ມາແລກປ່ຽນບົດຮຽນນຳກັນໄດ້ເນາະ. ທີ່ສຳຄັນ ຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.